ພວກນ້ອງມາຈາກ B117 ຈະມາເວົ້າກ່ຽວກັບຄວາມເປັນມາຂອງປະເທດຫວຽດນາມ. ປະເທດຫວຽດນາມ ຫຼື ເອີ້ນອີກຢ່າງໜຶ່ງວ່າ ສາທາລະນະລັດສັງຄົມນິຍົມຫວຽດນາມ ຕັ້ງຢູ່ທິດຕາເວັນອອກສຽງໃຕ້ຂອງທະວີບອາຊີ, ທິດເໜືອຕິດກັບປະເທດຈີນ, ທິດຕາເວັນຕົກຕິດກັບປະເທດລາວ ແລະ ທິດຕາເວັນຕົກສຽງໃຕ້ຕິດກັບປະເທດກຳປູເຈຍ, ຕາເວັນອອກຕິດກັບທະເລຈີນໃຕ້ ແລະ ອ່າວໄທ. ມີເນື້ອທີ່ທັງໝົດ 331,690 ກິໂລຕາແມັດ. ເມືອງຫຼວງປະເທດຫວຽດນາມຄືເມືອງຮ່າໂນ້ຍ, ມີປະຊາກອນທັງໝົດ 96 ລ້ານຄົນ, ເປັນອັນດັບທີ 15 ຂອງໂລກ ແລະ ເປັນປະເທດມີປະຊາກອນອັນດັບເກົ້າຂອງທະວີບອາຊີ. ສ່ວນຫຼາຍ 80 ສ່ວນຮ້ອຍແມ່ນເປັນຊາວຫວຽດນາມ, 10 ສ່ວນຮ້ອຍເປັນຊາວຂະເໝນ, ນອກນັ້ນເປັນຊົນຊາດອື່ນໆ. ດ້ານສາສະໜາ, ຊາວຫວຽດນາມ 70 ນັບຖືສາສະໜາພຸດ. ບົດບາດຂອງຜູ້ນຳການປົກຄອງຂອງປະເທດຫວຽດນາມ ແມ່ນທ່ານ ໂຮຈິມິນ ຫຼື ເອີ້ນວ່າລຸງໂຮຈິມິນ ເປັນບຸກຄົນທີ່ສຳຄັນຫຼາຍຂອງຊາວຫວຽດນາມ. ທ່ານ ໂຮຈິມິນ ໄດ້ເສຍສະຫຼະເລືອດເນື້ອ ເສຍຊີວິດເພື່ອປະເທດຫວຽດນາມ ແລະ ໄດ້ນຳພາຊາວຫວຽດນາມລຸກຂຶ້ນຕໍ່ສູ້ກອບກູ້ເອົາເອກະລາດ ຈົນໄດ້ຮັບໄຊຊະນະ ແລະ ເຮັດໃຫ້ຊາວຫວຽດນາມຮັກ ແລະ ນັບຖືທ່ານ ໂຮຈິມິນ. ດອກໄມ້ປະຈຳຊາດຂອງປະເທດຫວຽດນາມກໍຄືດອກບົວ, ເຊິ່ງມີຄວາມໝາຍດັ່ງນີ້, ດອກບົວເຊິ່ງມີລັກສະນະຄວາມບໍລິສຸດ ແລະ ຄວາມຜູກພັນ ແລະ ການເບິ່ງໂລກໃນແງ່ດີ. ພາສາທາງລາຊະການຄືພາສາຫວຽດນາມ. ລະບອບການປົກຄອງມີລະບອບສັງຄົມນິຍົມ. ຄວາມໝາຍຂອງທຸງຊາດຫວຽດນາມຄື ທຸງສີແດງ ໝາຍເຖິງການປະຕິບັດໂດຍຊົນຊັ້ນກຳມະກອນ. ສ່ວນດາວສີເຫຼືອງໝາຍເຖິງການຊີ້ນຳຂອງພັກຄອມມູນິດ. ປະເທດຫວຽດນາມມີພື້ນທີ່ສ່ວນໃຫຍ່ແມ່ນຢູ່ເຂດແມ່ນ້ຳຂອງພື້ນທີ່ທີ່ການປູກຝັງ ແລະ ປູກໝາກໄມ້ 11 ລ້ານ ໃນປີ 2560 ແລະ ຈຳນວນຜົນຜະລິດຢູ່ໃນທີ່ 26 ລ້ານໂຕນ. ພື້ນທີ່ປູກໄມ້ ແລະ ດອກໄມ້ມີ 1.6 ແສນໄຮ່. ນອກຈາກນີ້, ປະເທດຫວຽດນາມເປັນປະເທດທີ່ສົ່ງອອກດອກໄມ້ປະດັບດ້ວຍມູນຄ່າການສົ່ງອອກປະມານ 2,000 ລ້ານບາດໃນປີ 2559 ແລະ ໃຊ້ພາຍໃນປະເທດຈຳນວນຫຼາຍ, ໂດຍສະເລ່ຍປະມານ 5,000 ລ້ານດອກ. ສະກຸນເງິນຂອງປະເທດຫວຽດນາມກໍຄືເງິນດົງ, 50,000 ເງິນລາວເທົ່າກັບ 100,000 ດົງ, ຫຼື ຖ້າເຮົາແລກເງິນ 1 ລ້ານກີບຂອງລາວ ກໍຈະໄດ້ 2 ລ້ານກີບຂອງດົງ. ຄ້າທີ່ສົ່ງອອກໄດ້ແກ່ ເສື້ອຜ້າ ແລະ ອາຫານທະເລ, ເຂົ້າ, ກາເຟ, ຢາງພາລາ ແລະ ເຄື່ອງເອເລັກໂຕນິກ. ສິນຄ້າທີ່ນຳເຂົ້າໄດ້ແກ່ ເຄື່ອງໜັງ, ເຄື່ອງອຸປະກອນ, ນ້ຳມັນສຳເລັດຮູບ, ລົດຍົນ. ປະເທດຫວຽດນາມເປັນປະເທດທີ່ພັດທະນາຢ່າງວ່ອງໄວ ໂດຍສະເພາະທາງດ້ານເສດຖະກິດ. ຫວຽດນາມໄດ້ປູກເຂົ້າ ແລະ ສົ່ງອອກຢ່າງຫຼວງຫຼາຍ.